ຫົກ ຈານໝູນ ABC ສາມແຜ່ນ ເຊິ່ງລັດສະໝີແມ່ນ 30 ຊັງຕີແມັດ 20 ຊັງຕີແມັດ 10 ຊັງຕີແມັດ ຕາມລຳດັບ ໄດ້ວາງຂະໜານກັນ. ບັນດາເມັດໃຈກາງປະກອບເປັນເສັ້ນຊື່ນໜຶ່ງ A ກະຈາຍແສງ B ແລະ C ກັນແສງ. ໄລຍະຫ່າງ AB ບໍ່ປ່ຽນແປງ ແລະ ເທົ່າ 1.2 ແມັດ. ຈົ່ງຄິດໄລ່ໄລຍະ BC ໃນສອງກໍລະນີ. ກ C ຢູ່ເງົາມືດຢ່າງເຕັມສ່ວນ. ຂ ຢູ່ໃນເງົາມົວຢ່າງເຕັມສ່ວນ. ເມື່ອ BC ເທົ່າ 0.6 ແມັດ C ຢູ່ບ່ອນແຈ້ງ ຫຼື ບ່ອນມືດຄືແນວໃດ? ຂໍ້ 6 ຈາກບົດຮຽນເຮົາສາມາດແຕ້ມຮູບໄດ້ດັ່ງນີ້. ມີຈານໝູນ A ຈານໝູນ B ຈານໝູນ C. ຈານໝູນ A ມີລັດສະໝີແມ່ນ 30 ຊັງຕີແມັດ, ຈານໝູນ B ແມ່ນ 20 ຊັງຕີແມັດ, ຈານໝູນ C ແມ່ນ 10 ຊັງຕີແມັດ. ເຊິ່ງເພິ່ນໄດ້ວາງຂະໜານກັນ. ບັນດາເມັດໃຈກາງນີ້ເນາະ ປະກອບເປັນເສັ້ນຊື່ນໜຶ່ງ A ກະຈາຍແສງ B ແລະ C ກັນແສງ. ໄລຍະຫ່າງ AB ບໍ່ປ່ຽນແປງ ແລະ ເທົ່າ 1.2 ແມັດ. ເຮົາຈະມາສັງເກດເນາະ ຈະມີສອງຮູບສາມແຈ ແລະ ເຮົາຈະແຍກເອົາຮູບສາມແຈເຮົານີ້ເນາະມາແຕ້ມຮູບນີ້ ເພື່ອສະດວກໃນການຄິດໄລ່ ຈະໄດ້ A A ຂີດ O B B ຂີດ O. ເຮົາຈະມາຊອກຫາ BO ຈະເທົ່າກັບເທົ່າໃດ? ອີງຕາມຫຼັກເກນຕາແລັດ ອັດຕາສ່ວນຮູບໃຫຍ່ຫານໃຫ້ອັດຕາສ່ວນຮູບນ້ອຍ ຈະໄດ້ A A ຂີດ ຫານໃຫ້ AO ເທົ່າກັບ B B ຂີດ ຫານໃຫ້ BO. ເມື່ອ AO ເທົ່າ AB ບວກ BO AO ຈະເທົ່າກັບ 120 ບວກ BO. 30 ຫານໃຫ້ 120 ບວກ BO ຈະເທົ່າກັບ 20 ຫານໃຫ້ BO. 30 BO ຈະເທົ່າກັບ 2400 ບວກໃຫ້ 20 BO. 10 BO ຈະເທົ່າກັບ 2400. ເຮົາຈະຖອນເອົາ BO ຈະເທົ່າກັບ 2400 ຫານໃຫ້ 10 ຈະເທົ່າກັບ 240. BO ຈະເທົ່າກັບ 240 ຊັງຕີແມັດ. ເຮົາຈະມາຊອກຫາ CO ນີ້ເນາະ ຄືຮູບນີ້ B B ຂີດ O C C ຂີດ O. ຕາມຫຼັກເກນຕາແລັດລະແມ່ນອັດຕາສ່ວນຮູບໃຫຍ່ຫານໃຫ້ອັດຕາສ່ວນຮູບນ້ອຍ ຈະໄດ້ BO ຫານໃຫ້ BB ຂີດ ເທົ່າກັບ CO ຫານໃຫ້ CC ຂີດ. CO ຈະເທົ່າກັບ CC ຂີດ ຄູນ BO ຫານໃຫ້ 20 ຈະເທົ່າກັບ 10 ຄູນ 240 ຫານໃຫ້ 20 ຈະເທົ່າກັບ 120. CO ຈະເທົ່າກັບ 120 ຊັງຕີແມັດ. AO ຈະເທົ່າກັບ AB ບວກ BC ບວກ CO. ຮູ້ວ່າ AO ເທົ່າ 120 ບວກ BO ຈະເທົ່າກັບ 120 ບວກ 240. AO ຈະເທົ່າກັບ 360 ຊັງຕີແມັດ. ຊອກ BC ຈະເທົ່າກັບເທົ່າໃດ? BC ຈະເທົ່າກັບ AO ລົບ AB ລົບ CO. AO ຈະເທົ່າກັບ 306 BC ຈະເທົ່າກັບ 360 ລົບໃຫ້ 120 ລົບ 120. BC ຈະເທົ່າກັບ 120 ຊັງຕີແມັດ ຫຼື ເທົ່າກັບ 1.2 ແມັດ.